ສົ່ງເສີມການເຮັດທຸລະກິດກະສິກຳ ເພື່ອສ້າງອາຊີບໃຫ້ກັບຄອບຄົວຄົນພິການ ແມ່ນໂຄງການໜຶ່ງທີ່ສ້າງຄວາມສາມາດໃຫ້ກັບຄອບຄົວຄົນພິການຈຳນວນ 15 ຄອບຄົວ, ໂດຍໄດ້ກຳນົດພື້ນຖານການຈັດຕັ້ງປະຕິບັດໃນຂອບເຂດນະຄອນຫຼວງວຽງຈັນ, ເຊິ່ງມີກິດຈະກຳທັງໝົດສີ່ຂັ້ນຕອນດັ່ງນີ້. ຂັ້ນຕອນທີໜຶ່ງ ມີການຈັດປະຊຸມເຜີຍແຜ່ກ່ຽວກັບໂຄງການ ເພື່ອເຮັດໃຫ້ກຸ່ມເປົ້າໝາຍຮູ້ ແລະ ເຂົ້າໃຈກ່ຽວກັບຈຸດປະສົງ ແລະ ເງື່ອນໄຂຂອງໂຄງການ, ພ້ອມທັງໂຄສະນາຜ່ານທາງເຟສບຸກ. ຫຼັງຈາກນັ້ນ, ການຄັດເລືອກຄອບຄົວເປົ້າໝາຍໃນການຈັດຕັ້ງປະຕິບັດກິດຈະກຳ ຈຳນວນ 15 ຄອບຄົວ. ຂັ້ນຕອນທີສອງ ການສຳຫຼວດຕະຫຼາດ ແລະ ການກຳນົດຄວາມຕ້ອງການໃນການເຮັດທຸລະກິດກະສິກຳ, ການປູກ, ສັດລ້ຽງ, ແປຮູບ. ສະມາຄົມຊາວກະສິກອນລາວ ໄດ້ຈັດຝຶກອົບຮົມສຳຫຼວດຕະຫຼາດ ແລະ ຈັດທັດສະນະສຶກສາແລກປ່ຽນບົດຮຽນກັບກຸ່ມທີ່ປະສົບຜົນສຳເລັດ ແລະ ກຳນົດຄວາມຕ້ອງການໃນການເຮັດທຸລະກິດກະສິກຳ. ຂັ້ນຕອນທີສາມ ການຂຽນແຜນທຸລະກິດ ແລະ ບັນທຶກລາຍຮັບລາຍຈ່າຍ. ຜູ້ເຂົ້າຮ່ວມໂຄງການໄດ້ຮັບການຝຶກອົບຮົມການຂຽນແຜນທຸລະກິດກະສິກຳ, ແນະນຳການວາງແຜນການຜະລິດ ແລະ ການບັນທຶກລາຍຮັບລາຍຈ່າຍ. ຂັ້ນຕອນທີສີ່ ການຝຶກອົບຮົມກ່ຽວກັບເຕັກນິກການປູກ, ການລ້ຽງ. ຜູ້ເຂົ້າຮ່ວມໄດ້ຝຶກເຕັກນິກການລ້ຽງນົກກາງແກ ຕາມຫົວຂໍ້ແຜນທຸລະກິດທີ່ໄດ້ຄັດເລືອກໄວ້. ໄດ້ໄປທຸກບ່ອນຢູ່. ເບື້ອງຕົ້ນກະແມ່ນທົ່ງມັ່ງ, ກິດຈະກຳປູກພືດ, ແລ້ວຕໍ່ມາກະກິດຈະກຳມັນປູກເຫັດ, ຕໍ່ມາກະກິດຈະກຳຟາມໄກ່, ມີກິດຈະກຳຢູ່ຫ້ອງສຸພາບ, ມີວິທີລ້ຽງປາ, ກະໄດ້ໄປຮ່ວມເພິ່ນ, ໄດ້ໄປທຸກບ່ອນຢູ່. ແລ້ວກະໄດ້ໄປເບິ່ງວິທີລ້ຽງນົກກາງແກ ຜ່ານກິດຈະກຳຫຼາຍໆຢ່າງຫັ້ນ ມີແຕ່ໂຕນີ້ສະດວກ, ນົກກາງແກສະດວກກ່ອນໝູ່ ແລ້ວເຮົາເລີຍມັກຈັບຈິດຈັບໃຈເລີຍ ນົກກາງແກນີ້ດີທີ່ສຸດ ແລ້ວກະມັກທີ່ສຸດ. ຫຼັງຈາກນັ້ນ, ສະມາຄົມຊາວກະສິກອນລາວ ໄດ້ຊ່ວຍກຸ່ມລ້ຽງນົກກາງແກ ຂຽນແຜນທຸລະກິດເພື່ອຂໍທຶນ, ລິເລີ່ມການລ້ຽງນົກກາງແກໃຫ້ກັບ 15 ຄອບຄົວ ທີ່ຖືກຄັດເລືອກເຂົ້າຮ່ວມກິດຈະກຳຂອງໂຄງການ, ເຊິ່ງໄດ້ຮັບທຶນການລິເລີ່ມທຸລະກິດທັງໝົດ 6,292 ໂດລາສະຫະລັດ ຈາກສະມາຄົມຊາວກະສິກອນອາຊີ. ຜ່ານການຈັດຕັ້ງປະຕິບັດເຫັນວ່າໂຄງການໄດ້ສ້າງຄວາມເຂັ້ມແຂງໃຫ້ກັບຄອບຄົວຄົນພິການຈຳນວນ 15 ຄອບຄົວ, ເຊິ່ງຜູ້ໄດ້ຮັບຜົນປະໂຫຍດຈາກໂຄງການໄດ້ກ່າວວ່າ: ປັດຈຸບັນນີ້ໄດ້ເຂົ້າມາເຮັດວຽກກັບສະມາຄົມຄົນພິການເມືອງໄຊເສດຖາ, ກໍມາໄດ້ຮູ້ຈັກໂຄງການເຄືອຂ່າຍຊາວກະສິກອນລາວນີ້ເນາະ ທີ່ວ່າເພິ່ນໃຫ້ທຶນພວກເຮົາມາ. ເພິ່ນພາໄປທັດສະນະ ໄປເບິ່ງການປູກຜັກ, ໄປເບິ່ງການປູກເຫັດຢູ່ບ້ານບຸງ ບ້ານພ້າວ ແລະ ການລ້ຽງໄກ່. ຫຼັງຈາກນັ້ນເພິ່ນກໍພາເຮົາລົງໄປຕະຫຼາດເພື່ອວ່າໄປເກັບກຳຂໍ້ມູນ. ເພິ່ນພາໄປເຮັດແຜນຄິດໄລ່ ແຜນການເງິນຄິດໄລ່ ເຮັດທຸລະກິດ ກ່ອນເຮົາຊິເຮັດໂຄງການນົກກາງແກ ວ່າຈະມີລູກຄ້າ ຫຼືວ່າຈະມີຜູ້ຮັບຊື້ນຳເຮົາໄດ້ບໍ່. ທຸກກິດຈະກຳໂລດແຫຼະ ເປັນປະໂຫຍດນຳພວກເຮົາໝົດເນາະ. ຫຼາຍຄອບຄົວທີ່ວ່າຂຽນແບບຟອມເຂົ້າໄປນະ ແລ້ວຈາກນັ້ນເພິ່ນກໍມາຕັ້ງທີມງານ ເພິ່ນຈະມາຄັດເອົາ ຄັດລະໄດ້ 15 ຄອບຄົວເນາະ ໄດ້ 15 ຄອບຄົວ ແລ້ວເພິ່ນກໍໄດ້ທຶນໂຕນີ້ມາໃຫ້ພວກເຮົາມາເຮັດໂຄງການໂຕນີ້. ກຸ່ມນົກກາງແກເຮົານີ້ ເຮົາຈະຕັ້ງເນາະ ໜຶ່ງ ເຮົາຈະມີຜູ້ຮັບການຕະຫຼາດເນາະ ກໍມີບັນຊີ ມີຜູ້ກວດສອບ ມີທຸກຢ່າງເນາະ ທີ່ວ່າເຮົາຕັ້ງຂຶ້ນມາເນາະ ກໍຖືວ່າໄດ້ເນາະ ລາຍຮັບຂອງພວກເຮົາໄດ້ດີເນາະ. ວ່າເປັນຫຍັງຈຶ່ງວ່າໄດ້ດີ ເພາະວ່າພວກເຮົາມີການຈົດຕົວເລກ ແລະ ໃຫ້ເພິ່ນຈົດໄວ້. ສົມມຸດວ່າຄອບຄົວນີ້ ເດືອນນີ້ຂາຍໄດ້ຫົກໂຕ ເຮົາກໍຂຽນຫົກຄູ່ເຮົາໄວ້ເນາະ. ປັດຈຸບັນນີ້ທີ່ວ່າເຮົາສະຫຼຸບກັນມານີ້ ນົກທີ່ເຮົາໄດ້ຂາຍນະ ໄດ້ 516 ໂຕ. ຜົນໄດ້ຮັບ ຜົນເງິນຂອງພວກເຮົານີ້ແມ່ນ 30 ປາຍກວ່າລ້ານ ທີ່ວ່າເຮົາໄດ້ຂາຍລູກຂອງມັນ, ແຕ່ວ່າພໍ່ພັນແມ່ພັນນີ້ຍັງຄືເກົ່າເນາະ. ເລື່ອງກອງທຶນນີ້ເນາະ 15 ຄອບຄົວນີ້ ພວກເຮົາໄດ້ມາຕົກລົງກັນວ່າ ເດືອນໜຶ່ງແຕ່ລະຄອບຄົວ 50 ພັນ. ເ ຮົາຈະເກັບເຂົ້າຢູ່ໃນຄັງເປັນກອງທຶນຂອງສະມາຄົມ. ເພື່ອຍົກຕົວຢ່າງ ແຕ່ລະຄອບຄົວຖືວ່າຂາດເຂີນເນາະ ທາງດ້ານຫົວອາຫານຂ້ອຍບໍ່ທັນ, ພວກເຮົາຈະຕັ້ງກອງທຶນຕົວນີ້ຂຶ້ນມາ ເພື່ອຊ່ອຍເຫຼືອສະມາຊິກສະເພາະສະມາຄົມເຮົານີ້ແຫຼະ. ກິດຈະກຳຕົວນີ້ມັນມີຜົນປະໂຫຍດຫຼາຍ ເພາະວ່າຜ່ານມາເຂົາເຈົ້າບໍ່ມີເນາະ ບໍ່ມີອາຊີບ ບໍ່ໄດ້ເຮັດຫຍັງ. ຫຼັງຈາກໄດ້ກິດຈະກຳຕົວນີ້ເຂົ້າມາ ເຂົາເຈົ້າໄດ້ລ້ຽງໄດ້ຫຍັງ ແລ້ວເຂົາເຈົ້າກໍມີລາຍໄດ້ເຂົ້າໃນຄອບຄົວຂອງເຂົາເຈົ້າເນາະ ກໍດີຂຶ້ນຫຼາຍ ດີຂຶ້ນຫຼາຍ. ແມ່ໄດ້ເຂົ້າຮ່ວມກິດຈະກຳເຂົ້າຮ່ວມກ່ຽວກັບນົກກັງແກເຮົາເນາະ ເພາະວ່າກໍເປັນປະໂຫຍດຫຼາຍຫັ້ນແຫຼະ ແລ້ວກະແມ່ເອງກໍໄດ້ມີຄວາມຮູ້ ແລ້ວກໍໄດ້ເຂົ້າຮ່ວມ ກໍຖືວ່າຮູ້ສຶກດີໃຈຫຍັງເນາະ ເພາະວ່າເປັນວຽກໜຶ່ງທີ່ວ່າສ້າງເຮັດໃຫ້ເຮົາໄດ້ຮູ້ຈັກວິທີຫາຢູ່ຫາກິນຕື່ມຫັ້ນນະ. ແຕ່ວ່າເຮົາມາເຂົ້າຮ່ວມກິດຈະກຳໂຕນີ້ຫັ້ນນະ ຮູ້ສຶກວ່າມີບົດຮຽນ ທາງສະມາຄົມເພິ່ນກະໄດ້ຊ່ວຍເນາະ ທິດທາງ ຄືແມ່ເອງນີ້ແຫຼະເນາະ ກະຄືມີວຽກເຮັດງານທຳຕື່ມເນາະ ກະມີລາຍໄດ້ຕື່ມ. ນົກກັງແກທີ່ມາລ້ຽງມານີ້ກະໄດ້ປະມານປີໜຶ່ງເນາະ ທີ່ວ່າທາງສະມາຄົມເພິ່ນໃຫ້ທຶນມາທຸກສິ່ງທຸກຢ່າງ ແລະເພິ່ນໃຫ້ມາໝົດເນາະ ເປັນທຶນເນາະ ນັບແຕ່ຄອກ ນັບແຕ່ນົກ ນັບແຕ່ຫຍັງຫັ້ນນະ ກະຖືວ່າໄດ້ຂາຍຢູ່ເນາະ ເພາະວ່າຈຳນວນຂາຍກໍຄືຂາຍເທື່ອລະ 20 ໂຕ 20 ໂຕ ມັນກໍປະມານເດືອນປາຍ ຫຼື 2 ເດືອນນີ້ນະ ເຮົາກໍໄດ້ຂາຍ ເປັນປະໂຫຍດດີຫຼາຍ. ກິດຈະກຳມັນກໍ ເພິ່ນກໍພາໄປຫຼາຍບ່ອນ ກໍໄດ້ຄວາມຮູ້ຂອງເຮົາອີກ ເພິ່ນພາເຮົາໄປ ເພາະວ່າໃຫ້ຄວາມຮູ້ໃຫ້ແກ່ຄົນພິການເດ້ ບໍ່ໃຫ້ວ່າງ ໃຫ້ມີວຽກງານທຳ ຢາກໃຫ້ເຮົາກຸ້ມຕົນເອງຫັ້ນນະ. ໂອ້ ຄົນພິການມັນກໍຍັງວ່າເຂັ້ມແຂງເນາະ ບາງເທື່ອເຂົາເຈົ້າເວົ້ານະ ໂອ້ຍ ອັນຄົນເສຍຂາ ຄົນພິການເຮັດຫຍັງບໍ່ໄດ້ ຄືຄົນດີຫັ້ນນະ. ບາງເທື່ອຄວາມເວົ້າມັນຈະແຕະຕ້ອງອັນຄົນພິການ ມັນກໍຈະນ້ອຍໃຈເດ້. ຕອນນັ້ນກໍບໍ່ຮູ້ວ່າລ້ຽງອັນໄກ່ບໍ ລ້ຽງອັນນົກ ລ້ຽງປາ ລ້ຽງຫຍັງ ເຮົາກໍບໍ່ຮູ້ຈັກເດ້ ປະສົບການແບບໃດຫັ້ນນະ ເຮົາກໍບໍ່ເຄີຍ. ເຫັນແຕ່ເຂົາເຈົ້າຢາກລ້ຽງ ເຫັນເຂົາເຈົ້າລ້ຽງ ໂອ້ ຢາກລ້ຽງ ຜົນສຸດທ້າຍມາລ້ຽງກໍໄດ້ຜົນດີ. ແຕ່ບິດນັ້ນເພິ່ນໃຫ້ອັນແມ່ມັນນັ້ນ 40 ໂຕ ຕໍ່ມາບາດນີ້ຫົວອາຫານເພິ່ນກໍເອົາໃຫ້ ຕົກເປັນ 8 ລ້ານປາຍ. ອັນເວລາຂາຍ ແລ້ວເຮົາກໍເອົາໄປຂາຍໃຫ້ຕູ້ຫາ ຢູ່ບ້ານນີ້ແຫຼະ ເຂົາເຈົ້າມາເອົາຢູ່ເຮືອນລາວ. ເຖິງວ່າເຮົາໄດ້ມາແລ້ວກໍໄດ້ວ່າເປັນທຶນເຮົາ ແລ້ວກໍໝູນວຽນເດ້. ຫຼັງຈາກນັ້ນມາ ລູກມັນນັ້ນເຮົາກໍໄດ້ຂາຍ ຂາຍແລ້ວກໍໄດ້ໄປຊື້ຫົວອາຫານ ຂາຍຄູ່ໜຶ່ງ 60 ພັນ ເປັນປະໂຫຍດຢູ່ ຊົມເຊີຍເດີ ທີ່ວ່າອັນມາອັນຊຸກຍູ້ອັນໃຫ້ຄົນພິການມີວຽກ ມີອາຊີບເສີມ.